ອາໂລ ອາໂລ what's up? ໂອເຄ ມື້ນີ້ຈະພາມາຊື້ຫຸ້ນເນາະ, ມີຄົນຖາມຫຼາຍ ຊື້ ແລະ ຂາຍຫຸ້ນ ວ່າຊື້ຈັ່ງໃດ. ອັນນີ້ກໍຈະເປັນການຊື້ຢູ່ຄອມເນາະ, ດຽວຖ້າອັບເດດ BCL One ອັບເດດແລ້ວຈະພາມາຊື້ຜ່ານ BCL One ຈະງ່າຍ. ອັນນີ້ຈະເຂົ້າ Power Scan ເນາະ, ແລ້ວກະ ID ກັບ Password ໃສ່ ແລ້ວກໍ Login ເຂົ້າໄປ. ໂອເຄ ດຽວພາມາເບິ່ງກັນວ່າຊື້ຈັ່ງໃດເນາະ ຜ່ານໂນ້ດບຸກຄອມພິວເຕີ. ມັນກໍບໍ່ມີຫຍັງຍາກອະ ຫຼືວ່າຈະໂທໄປສົ່ງອີເມວກະໄດ້ຄືກັນ ກະງ່າຍຄືກັນ. ນີ້ເນາະ ລະຫັດ ເຮົາກໍມາພິມຢູ່ນີ້ລະ ກົດນີ້ບໍ. ອັນນີ້ກູພິມໄປແລ້ວ ມັນກໍເລີຍຂຶ້ນຢູ່ນີ້. ພິມເຂົ້າໄປ 7001 ນີ້ ມັນກໍຈະຂຶ້ນຢູ່ນີ້. ໃສ່ລະຫັດລົງໄປ. ໂອເຄ ມັນກໍຈະໂຊເລກບັນຊີຂອງເຮົາເນາະ, ແລ້ວກະເຮົາໃສ່ລະຫັດໄປກ່ອນ ມັນກໍຈະໂຊວ່າເຮົາມີຫຸ້ນຫຍັງ. ອັນນີ້ກໍຄືວ່າຫຸ້ນທະນາຄານເນາະ, ຊື້ແຕ່ຫຸ້ນທະນາຄານນີ້ ມີຢູ່ 13,000 ຫຸ້ນ. ໂອເຄ ແລ້ວເຮົາຈະມາຊື້ຈັ່ງໃດ? ອັນນີ້ມັນຈະເປັນຊ່ອງຂາຍເນາະ, ຊ່ອງຊື້ກໍຄືຢູ່ນີ້. ເຮົາຈະຊື້ຫຍັງກະ ທະນາຄານບໍ? ມື້ນີ້ລາຄາຢູ່ປະມານນີ້ເນາະ, ລາຄາປະມານນີ້ ກະໃສ່ລົງໄປ. ອັນນີ້ກໍຄືລາຄາທີ່ຊື້ໄດ້ເລີຍເນາະ. ດຽວເຮົາຈະໃສ່ລາຄານີ້ 1703 ນະ, ປະລິມານ 100 ຫຸ້ນ. ຈະຊື້ໃຫ້ເບິ່ງ ລາຄາ 173003 ອະໄລນະ. ນີ້ຈະເປັນຍອດເງິນເຮົາເນາະ, ກໍຄືເຮົາເຂົ້າ BCL One ແລ້ວກໍເຂົ້າຫຼັກຊັບເຮົາ ແລ້ວກໍເຕີມເຂົ້າໄປເນາະ. ບາງຄົນອາດຈະບໍ່ເຄີຍເຂົ້າມາເຕີມຫຼັກຊັບເນາະ, ເຕີມເງິນໃສ່ບັນຊີຫຼັກຊັບ ກໍຄືເຮົາເຂົ້າ BCL One ເຮົາເລີຍອະ, ແລ້ວເຮົາກໍເລື່ອນລົງມາ ນີ້ ບັນຊີຫຼັກຊັບ. ເຮົາກໍເຂົ້າໄປ ເຮົາເຊື່ອມກັບຕົວໃດໄວ້ ເປີດຕົວໃດໄວ້ ກໍເຂົ້າບັນຊີຕົວນັ້ນເລີຍ. ເປີດກັບບັນຊີຫຍັງ ບໍລິສັດຫຍັງເນາະ, ເຮົາກໍກົດເຂົ້າໄປ. ນີ້ ເຮົາກໍກົດເລີຍວ່າເຮົາຈະຝາກ ຫຼື ຈະຖອນເນາະ. ເຮົາຈະຝາກບໍ່ ເຮົາກໍກົດຝາກ ແລ້ວເຮົາກໍເຕີມຈຳນວນເງິນໃສ່ ເງິນໃສ່ແລ້ວກະແລ້ວ ມັນກໍຈະໄປເຂົ້າໃນ ມັນກໍຈະໂຊຢູ່ນີ້ເລີຍ ໂຊຢູ່ນີ້. ເວລາເຮົາຈະຊື້ຫຸ້ນຢູ່ໃນແອັບ ມັນກໍຈະຂຶ້ນເງິນຢູ່ພຸ້ນ ວ່າເຮົາມີເງິນເທົ່າໃດເນາະ. ໂອເຄ ປະມານນີ້ ມັນຈະເທົ່ານີ້ເລີຍອະ. ເຮົາຈັກໃສ່ຕົວເລກແລ້ວ ກວດສອບເບິ່ງ ເຮົາມີເງິນໃນບັນຊີຮຽບຮ້ອຍ ເຮົາກະສົ່ງຄຳສັ່ງໄປ. ນີ້ ຄຳສັ່ງເຮົາກໍຈະມາຢູ່ລຸ່ມນີ້. ນີ້ຄືຄຳສັ່ງເຮົາ ງ່າຍໆເລີຍອະ ຄຳສັ່ງເຮົາ ກໍຫາມັນຈັບຄູ່ເນາະ. ໂອເຄ ຕະກີ້ບອກຜິດໄປເນາະ. ອັນນີ້ກໍຄືລາຄາທີ່ຂາຍເນາະ ທີ່ເພິ່ນເປີດຂາຍນັ້ນເອງ. ດຽວນີ້ມັນອອກ ROPO ຢູ່ເນາະ, ລາຄາມັນກໍເລີຍ ລາຄາສະເໜີຊື້ກັບສະເໜີຂາຍມັນຈະຕ່າງກັນຫຼາຍເນາະ. ປົກກະຕິມັນຈະບໍ່ຕ່າງກັນ ມັນຈະໃກ້ຄຽງກັນເລີຍອະ. ອັນນີ້ລາຄາມັນຕ່າງກັນ ເພາະວ່າອອກ ROPO ເນາະ, ລາຄາມັນນີ້ແຫຼະ ເຮົາຈະຊື້ລາຄານີ້ ແຕ່ເຮົາໄປຊື້ ROPO ໄປຈອງຫຸ້ນກໍດີກວ່າເນາະ. ກໍເລີຍລາຄາມັນຈະເລື່ອນກັນອະ. ໄວ້ໃຫ້ມັນແລ້ວກ່ອນເນາະ ROPO ແລ້ວກ່ອນ ແລ້ວເຮົາກໍຄ່ອຍມາຊື້ມາຂາຍກໍໄດ້. ລາຄາມັນຄ່ອຍບໍ່ເລື່ອນກັນປານນີ້. ແນະນຳໃຫ້ ROPO ດີກວ່າ. ໂອເຄ ດຽວມີຫຍັງອັບເດດຈະມາອັບເດດ.